ພື່ອເປັນການສ້າງຂະບວນການຕ້ອນຮັບກອງປະຊຸມສຸດຍອດອາຊຽນ ທີ່ຈະໄຂຂຶ້ນຢູ່ທີ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 6 ຫາ 8 ກັນຍາ 2016 ນີ້. ດັ່ງນັ້ນ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ຮ່ວມກັບຊາວໜຸ່ມນະຄອນຫຼວງວຽງຈັນ ພ້ອມດ້ວຍເມືອງຈັນທະບູລີ ຈຳນວນ 1000 ກວ່າຄົນ ໄດ້ຮ່ວມແຮງຮ່ວມໃຈກັນອອກແຮງງານອະນາໄມຮ່ອງແຊງ ເພື່ອເອົາຜັກຕົບອອກຈາກຮ່ອງລະບາຍນ້ຳໃນໄລຍະ 1 ກິໂລແມັດ, ເຮັດໃຫ້ນ້ຳໄຫຼສະດວກໃນເວລາຝົນຕົກ ເພື່ອປ້ອງກັນນ້ຳຖ້ວມອັ່ງຂັງຕາມຖະໜົນຫົນທາງ, ປະກອບສ່ວນສ້າງຄວາມສະອາດສວຍງາມໃຫ້ແກ່ນະຄອນຫຼວງວຽງຈັນ. ການອອກແຮງງານຄັ້ງນີ້ຈັດຂຶ້ນໃນວັນເສົາຜ່ານມາ, ເຊິ່ງເປັນຂະບວນທີ່ໃຫຍ່ ແລະ ມີບັນຍາກາດທີ່ຄຶກຄື້ນຫຼາຍ, ເຫັນໄດ້ເຖິງພະລັງແຫ່ງຄວາມສາມັກຄີຂອງຊາວໜຸ່ມຈາກພາກສ່ວນຕ່າງໆໃນນະຄອນຫຼວງວຽງຈັນ. ເຖິງວ່າຈະເປື້ອນຈະຫຍຸ້ງຍາກພຽງໃດ, ແຕ່ກໍບໍ່ສູ້ນ້ຳໃຈແຫ່ງຄວາມສາມັກຄີຂອງທຸກຄົນ ທີ່ພ້ອມຈິດພ້ອມໃຈກັນສ້າງຄວາມສະອາດງາມຕາໃຫ້ແກ່ສັງຄົມ, ເຮັດໃຫ້ຕາຄໍຮ່ອງນ້ຳປາສະຈາກສິ່ງຮົກເຮື້ອ ແລະ ລະບາຍນ້ຳໄດ້ສະດວກດີ. ເຊິ່ງຜົນງານຄັ້ງນີ້ຈະເປັນການປະກອບສ່ວນໃຫ້ແກ່ຂະບວນການກະກຽມເປັນເຈົ້າພາບກອງປະຊຸມສຸດຍອດອາຊຽນຢູ່ນະຄອນຫຼວງວຽງຈັນໃນເວລາອັນໃກ້ນີ້. ຂໍສະແດງຄວາມຂອບໃຈບັນດາທ່ານເນາະ. ຂ້າພະເຈົ້າໃນນາມເປັນເຈົ້າເມືອງເມືອງຈັນທະບູລີ ນະຄອນຫຼວງວຽງຈັນ ໃນຄັ້ງນີ້ ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈທີ່ສຸດທີ່ໄດ້ເຫັນວ່າຂະບວນຂອງສູນກາງຊາວໜຸ່ມ ພ້ອມດ້ວຍຊາວໜຸ່ມນະຄອນຫຼວງວຽງຈັນ, ຊາວໜຸ່ມເມືອງ ແລະ ບັນດາກະຊວງຕ່າງໆ ທີ່ໄດ້ທຸ່ມເທເຫື່ອແຮງສະຕິປັນຍາມາຊ່ວຍເມືອງຈັນທະບູລີໃນການເອົາຜັກຕົບອອກຂອງໃນຄັ້ງນີ້, ເຊິ່ງວ່າຜັກຕົບຢູ່ໃນນີ້ເປັນສິ່ງທີ່ທ້າທາຍທີ່ສຸດ. ເຫັນວ່າຂະບວນການຂອງຊາວໜຸ່ມເວລາໃດເພິ່ນກໍໄດ້ເອົາໃຈໃສ່ເນາະ ຕໍ່ໜ້າທີ່ລວມຂອງພັກຂອງລັດ, ໂດຍສະເພາະແມ່ນຕໍ່ກັບການສ້າງຂະບວນການຄຳນັບຮັບຕ້ອນກອງປະຊຸມສຸດຍອດອາຊຽນຄັ້ງທີ 28 29 ນີ້. ໃນອາທິດເດືອນກ່ອນນັ້ນເນາະ ຊາວໜຸ່ມກໍໄດ້ມາຊ່ວຍພວກເຮົາຢູ່ຂົວດອນແດງນັ້ນ, ບ່ອນຫັ້ນຖືວ່າພວກເຮົາໄດ້ບຸກທະລຸແລ້ວ ເປັນບ່ອນທີ່ສວຍງາມແລ້ວ. ມາເຖິງໃນຄັ້ງນີ້ ພວກເຮົາມີຄວາມດີໃຈທີ່ສຸດທີ່ວ່າກຳລັງຊາວໜຸ່ມໄດ້ມາຊ່ວຍພວກເຮົາຕື່ມ. ໃນຄັ້ງນີ້ພວກເຮົາຄາດກະວ່າຈະເຮັດສຳເລັດ. ພວກເຮົາເຊື່ອໝັ້ນກຳລັງແຮງຊາວໜຸ່ມ, ເຊິ່ງວ່າເວລາໃດກໍໄດ້ຖືບ່ອນໃດຍາກເພິ່ນກໍບຸກ, ບ່ອນໃດທຸກຜູ້ໃດເພິ່ນກໍໄດ້ຜ່ານຜ່າເນາະ, ບ່ອນໃດຊາດຕ້ອງການເພິ່ນກໍໄດ້ມີໜ້າຢູ່ທີ່ທຸກບ່ອນ. ອັນນີ້ຂໍສະແດງຄວາມຂອບໃຈຕໍ່ການນຳຂອງສູນກາງຊາວໜຸ່ມ.